ເຮີ້ຍ ນີ້ທຸກຄົນ ນີ້ ປາ ສຸດຍອດເລີຍ. ໂອ້ ໂຕໃຫຍ່. ອັນນີ້ຄືວິທີຈູບຫອຍຂອງບ່າວນວດເນາະ. ມາ ສະບາຍດີພີ່ນ້ອງ ກຳລັງແປງຈັກເນາະ ມາພໍ້ໃນທີມງານເຮົາຄືເກົ່າເນາະທຸກຄົນ. ມື້ນີ້ກໍໄດ້ເດີນປ່າຄືເກົ່າຫັ້ນແຫຼະ ແຕ່ວ່າມາຄ່ຳ ໃນລະຫວ່າງທາງເຮົາກໍບໍ່ໄດ້ຖ່າຍທຸກຄົນເອີຍ ເພາະວ່າຊິເປີດກ້ອງຢູ່ນີ້ ມັນມີຫຼາຍເຫດການ. ເບິ່ງຂອນໄມ້ນີ້ກໍບັກໃຫຍ່ໆນີ້ ຕັນທາງນີ້ ແລ້ວມາເບິ່ງໝາກໄຜ່ກັບໝາກບັກດົກໆຫັ້ນ. ປາ ທຸກຄົນເອີຍ ອ້າຍໜວດ ອ້າຍໜວດຜູ້ແປງຈັກ ຢາກເບີກທາງເນາະທຸກຄົນເນາະ ເພື່ອຈຸເຮົາຊິໄປຫາກິນ. ກໍບໍ່ໄກດອກ ແຄມ ຊິມີແຄມເກົ່າຂອງເຂົາເຮັດມາກ່ອນ ແຕ່ຈຸເຮົາມີແຕ່ມາ ແລ້ວກໍຕັ້ງອັນນັ້ນ ຫາຢູ່ຫາກິນ ແລ້ວກໍ ຈັ່ງໃດ ແລ້ວແລ້ວບໍ່ເວີຍ? ໂອ້ ໃກ້ຊິແລ້ວແລ້ວ. ນີ້ ຜູ້ນຳທາງກໍໄດ້ ຖືວ່າທີມງານຈຸເຮົາມາຊຸດນີ້ກໍທັງໝົດຫ້າຄົນເນາະທຸກຄົນເນາະ. ມີນ້ອງຊາຍຄົນຫຼໍ່ກໍມານຳ ແລ້ວກໍມີໂຊເຟີລົດຊິງຜູ້ຂັບລົດ ຖືວ່າໄປໃສກໍແມ່ນບໍ່ປະເພິ່ນນະ ໂຊເຟີລົດຊິງອັນນີ້ເດີ ຜູ້ໃດຢາກຈ້າງກໍຈ້າງ. ນີ້ກໍຄືມາຮອດຈຸດນີ້ກໍກົກໄມ້ລົ້ມຕັນທາງເນາະທຸກຄົນເນາະ ຄືເຮົາເວົ້າຫວ່າງຢານີ້ແຫຼະ. ອັນນີ້ກໍຄືລົດຂອງເຮົາ ນີ້ ເຄື່ອງເຕັມລົດທຸກຄົນເອີຍ. ນີ້ຫ້ວຍບ່ອນເຮົາຊິຢູ່ເນາະທຸກຄົນເນາະ ນີ້ ນີ້ແຫຼະ ດິນມັນເຈື່ອນ. ສ່ວນອັນນີ້ກໍຄືຕົ້ນໄຜ່ທຸກຄົນ ນີ້ ໝາກມັນດົກໆແຮງຂະໜາດ ນີ້ ດຽວຊິຊູມໃຫ້ເບິ່ງ ນີ້. ປາໂທ້ ຢາກກິນສົ້ມກໍແມ່ນມາເກັບຢູ່ນີ້ແຫຼະມື້ອື່ນທຸກຄົນເອີຍ. ນີ້ ພາມາເບິ່ງນ້ອງເພິ່ນອະນາໄມທາງກັບອັນນັ້ນ ໂຊເຟີລົດ. ແລ້ວລະບໍ່? ລໍຖ້າແຕ່ຈັກເນາະ. ນີ້ທຸກຄົນ ທີມງານເຮົາມື້ນີ້ ໄມ້ລົ້ມຕັນທາງ. ສ່ວນແຄມກໍບໍ່ໄກພຸ້ນ ເຫັນຫຼັງຄາຢູ່ ແຕ່ເຮົາກໍບໍ່ຢາກຈອດອັນນັ້ນ ຂີ້ຄ້ານຂົນເຄື່ອງມາເນາະ ຈຳເປັນຕ້ອງໄດ້ຕັດມ້າງອອກອັນນີ້ ແລ້ວເຮົາຊິຈອດລົດໄວ້ໝ່ອງແຄມເລີຍ ທຸກຄົນເອີຍ. ໃຊ່ແລ້ວ ໂອ້ ຈັກຄືເຈົ້າຂອງ ເບິ່ງ ຈັກຜູ້ໃດວ່າຄືເຈົ້າຂອງນີ້. ເພິ່ນວ່າຈັກກໍຄືເຈົ້າຂອງທຸກຄົນເອີຍ. ເອົ້າ ເປັນຈັ່ງໃດ ຕິດຕາມນຳກັນເນາະທຸກຄົນເນາະ ເຮົາຊິໂຊກຊິໝານອີ່ຫຍັງແດ່ ເຮົາມາຊຸດນີ້ເນາະ. ສ້ອມຈັກໄດ້ແລ້ວ ແຕ່ເບິ່ງ ລໍຖ້າເພິ່ນຕັດ. ໂອ້ຍ ເພິ່ນຊິມີວິທີການຊິຕັດແບບໃດນີ້ ຕົ້ນໄມ້ໃຫຍ່ແບບນີ້ເຮົາບໍ່ກ້າ. ຍັງໜ້ອຍໜຶ່ງຕິບໍ່? ເອົາ ເຮົາຍ້າຍລົດເພື່ອພຸ້ນ ທ່ອນໄມ້ບັກໃຫຍ່ໂພດເດ້ ຢ້ານວ່າມັນກິ້ງ. ເອົາ ຖອຍ ຖອຍ ຖອຍ. ດຽວເຮົາຊິຢູ່ ມາ. ເຮີ້ຍ ເຮີ້ຍ. ອັນຕະລາຍ ທຸກຄົນເອີຍ ມາເບິ່ງນຳກັນ ເຫັນບໍ່? ຕົ້ນໄມ້ມັນໄຫຼລົງມາພີ້ ຕົ້ນໄມ້ ຕົ້ນໄມ້ ຈາກບ່ອນໝູຕັດບ່ອນຫັ້ນ ມັນໄຫຼຈົນສອດພີ້ທຸກຄົນ ມາເບິ່ງນຳກັນ. ໂອ້ ອັນຕະລາຍຂະໜາດເລີຍ. ທຸກຄົນເອີຍ ເບິ່ງພຸ້ນ ເກືອບຖືກຕົ້ນໄຜ່ ນີ້ຄ້ອນໂຕນີ້ ເຮັດຈັ່ງໃດໂຕນີ້ ຍັງຍາກຕິນີ້ ຍົກໄດ້ບໍ່ນີ້? ເນາະ ຊ່ອຍກັນກ່ອນ ທຸກຄົນເອີຍ. ເບິ່ງ ລຸງນວດເພິ່ນເຮັດ ໂອເຄ ເອົາ ຢຽບ ເອົາ ເພື່ອຊິໄດ້ເສັ້ນທາງທຸກຄົນເອີຍ ຄວາມລຳບາກ ແຕ່ວ່າແຕ່ລະດ່ານບາງຢ່າງນີ້ເຮົາບໍ່ໄດ້ຖ່າຍເລີຍທຸກຄົນເອີຍ. ໂອ້ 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 ເອົາ ເອົາ ເອົາເລີຍ ໂອເຄ ນີ້ ພໍ ໄດ້ແລ້ວ ພໍ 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 ມາ ພີ້ ເພື່ອຊິໄດ້ເສັ້ນທາງ ປ້າເນາະ ທຸກຄົນເອີຍ ໂອ້ຍ. ນີ້ທຸກຄົນ ຕອນນີ້ເຮົາກໍໄດ້ຮອດແຄມແລ້ວເນາະ ຍັງອີກດ່ານໜຶ່ງ ລົດເຮົາກໍມາແລ້ວ. ໂອ້ ເພິ່ນທາງ ແປງທາງບໍ່ແມ່ນທຳມະດາ ລຸງໜວດກໍມາແລ້ວ. ໄປເບິ່ງບັນຍາກາດຢູ່ແຄມເຮົາ. ລະວັງເດີ ນີ້ເດີ ເປັນເຫວນີ້ ໃຫ້ມາທາງນັ້ນໜ້ອຍໜຶ່ງ. ນີ້ທຸກຄົນເອີຍ ປາດໂທ້ ຄືວ່າອຸດົມສົມບູນຂະໜາດນີ້ ມີສວນກ້ວຍ ມີຕົ້ນມະເຂືອ ໄດ້ບໍ່? ຂຶ້ນມາແບບນີ້ ໂອເຄ ໂອເຄ. ໂທຍ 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 ໂທຍ. ໂອ້ ເພື່ອຊິມາຮອດຈອດເຖິງທຸກຄົນເດ້ ບໍ່ແມ່ນທຳມະດາ. ພີ້ ຈັ່ງໃດໂຊເຟີ ມາກ່ອນບໍ່? ອັນນີ້ກໍເປັນບໍລິເວນແຄມຂອງເຮົາເນາະທຸກຄົນ. ໂອ້ຍ ນີ້ ເພິ່ນດັງໄຟຖ້າແລ້ວທຸກຄົນເອີຍ. ປ້າ ມະເຂືອກໍມີແຕ່ເປັນໝາກໜ່ວຍບັກໃຫຍ່ທຸກຄົນເອີຍ. ນີ້ ເບິ່ງ ໃຫຍ່ເຕີບເດ້ນີ້ ຖ້າທຽບໃສ່ແຂນນີ້ ນີ້ທຸກຄົນ ສະບາຍ ບໍ່ຫາແຕ່ຖືມະເຂືອ. ພີ້ ຫົວສີໄຄມັນບໍ່ມີ ມີເດ້ພີ່ນ້ອງ ຢູ່ພູ້ບໍ່ໄດ້ປູກມັນ ມີແຕ່ຫົວສີໄຄບໍ່ມີ. ນີ້ແຫຼະ ນີ້ ເນາະ. ເອົາ ລໍຖ້າຕິດຕາມນຳກັນທຸກຄົນເອີຍ. ສະບາຍເນາະ. ມາ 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 ສະບາຍ. ຖືວ່າບໍ່ຖືເປ້ກໍໄດ້ທຸກຄົນເອີຍ. ນີ້ ມາເບິ່ງບ່ອນຢູ່ບ່ອນນອນ ບໍ່ວ່າຊິບໍ່ພໍຫ້າຄົນ ເຫຼືອຕາຍແນວນີ້. ໄປຕາມທຸກຕາມຍາກເລີຍພີ່ນ້ອງເອີຍ. ພາມາເບິ່ງອາຫານນີ້ ອີຫຍັງເພິ່ນໄດ້ມາ ໄດ້ ນາຍພານໄດ້ຫຍັງມາຫວ່າງຢານີ້? ບໍ່ໄດ້ກະຮອກຫ້າໂຕຫັ້ນ. ມີບໍ່ກະຮອກ? ປາໂທ້ ໝາກແຂງ ແລ້ວກໍຜັກນາງເລີດທຸກຄົນເອີຍ. ອັນນີ້ກໍໃບສົ້ມບໍ່? ໂອ້ ໃບອັນນັ້ນ ໃບມະກອກ. ເອົາ ຊິວາງແຜນແນວໃດບັດນີ້ນາຍພານ ຊິໄປຫາກິນກ່ອນບໍ່? ໄປຍິງແລ້ວໝົກແບດແບດໝອງ ໃຊ່ໝອງ. ຄັນຊັ້ນຈຸເຮົາກໍຊິໄດ້ໄປຫາແນວກິນກ່ອນເນາະທຸກຄົນເນາະ ເພື່ອວ່າອັນນັ້ນ ຊິກິນເຂົ້າແລງຈັກໜ່ອຍບໍ່ ບ່າວໜວດ? ຈັ່ງໃດ? ເມື່ອຍຢູ່ນີ້ ເມື່ອຍ ເພິ່ນຂັບລົດ ກິ່ງໄມ້ຫວ່າງຢານີ້. ເອົາ ຈັ່ງໃດລໍຖ້າຕິດຕາມນຳກັນທຸກຄົນເອີຍ. ເຮົາໄປຫາກິນກ່ອນຈັກໜ່ອຍ. ໄປທຸກຄົນ ນາຍພານສອງຄົນນີ້ເພິ່ນຊິພາໄປຫາຍິງກະຮອກ ສ່ວນເຮົາສາມຄົນແມ່ນຊິໄປໄລ່ມອງເນາະທຸກຄົນເນາະ. ໄປຫາຍິງກະຮອກບໍ່ນາຍພານ? ແມ່ນ. ໄປ ໄປເບິ່ງນຳກັນທຸກຄົນ. ນີ້ ນີ້ທຸກຄົນ ພາໄປເບິ່ງນຳກັນ. ໂອ້ ຄິດວ່າເຮົາໄປຫ້ວຍໂຕນີ້ບໍ່ແມ່ນເນາະ. ພີ້ ຕອນນັ້ນເຮົາກໍໄດ້ຖ່າຍເທື່ອໜຶ່ງແຖວນີ້ ຖ້າໃຜຍັງຈື່ໄດ້ເນາະ ຄລິບເຮົາຢູ່ໃນ EP 3 ທຸກຄົນເອີຍ ໄປເບິ່ງຄືນເນາະ. ຄືຕູບໂຕນີ້ເຮົາກໍໄດ້ຖ່າຍທຸກຄົນ ແຕ່ວ່າບໍ່ແມ່ນວ່າເຮົາຢູ່ນີ້ ຕອນນັ້ນເຮົາອັນນັ້ນ ຜ່ານຊື່ໆທຸກຄົນ. ແຕ່ຊຸດນີ້ແມ່ນເຮົາຊິຕັ້ງແຄມຢູ່ນີ້ແຫຼະ. ໄປເບິ່ງນຳກັນ. ໂອ້ ຖືກແລ້ວທຸກຄົນເອີຍ ໃຫຍ່ເຕີບບໍ່? ໃຫຍ່. ໃສ? ໂອ້ ໄດ້ແລ້ວໂຕໜຶ່ງ ໜຶ່ງແຕ້ມແລ້ວທຸກຄົນເອີຍ. ໝານ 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 ໝານແລ້ວ ໝານແລ້ວ. ມີຫອຍບໍ່ເພິ່ນວ່າ? ໂອ້ ຫອຍຫຼາຍເພິ່ນວ່າ. ເອົາເບິດ. ຊິໄດ້ຈັກໂຕເນາະມື້ນີ້? ນີ້ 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 ໂອ້ ມີປາໃຫຍ່ສອງໂຕທຸກຄົນເອີຍ. ປາດ ໂອ້ໂຫ ນີ້ ບໍ່ນາ ເອົາມອງຫັ້ນ ອ້ອມມາທາງນີ້ນະ ນີ້. ເອົາກ່ອນ ເກັບຫອຍກ່ອນ. ມາລຸ້ນນຳກັນ ລຸ້ນນຳກັນທຸກຄົນເອີຍ. ປາຫຼາຍອີ່ຫຼີ ພຸ້ນເດ້ ເພິ່ນຊິເຍືອງຫອຍເພິ່ນວ່າ. ມາລຸ້ນນຳກັນ ເພິ່ນອ້ອມແລ້ວເນາະ ເພິ່ນຍັງເກັບຫອຍຢູ່. ໃສ່ ເຮົາເຮັດພໍໄດ້ກິນຄາບແລງນີ້ເນາະທຸກຄົນ. ມາລຸ້ນນຳກັນ. ໂອ້ ຖືກແລ້ວ ຖືກແລ້ວ ຫັ້ນ ປຸ້ນ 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 ໂຕໜຶ່ງຫັ້ນ ເຫັນບໍ່? ເບິ່ງ ໄປປົດເບິ່ງຫັ້ນ ຖືກແລ້ວໂຕໜຶ່ງຫັ້ນ. ໃສ່ ນີ້ທຸກຄົນ ໄປ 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 ໄປເບິ່ງ. ໃສ່ ເຫັນ ໂອ້ ໂຕບັກໃຫຍ່ທຸກຄົນເອີຍ. ນີ້ ຖືກບໍ່? ຖືກລະ. ໂອ້ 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 ນີ້ທຸກຄົນເອີຍ ປາ ເອົາບີບເບິ່ງ ໃຫຍ່ເຕີບ ໝານເນາະ. ໝານແລ້ວ ສອງແຕ້ມແຫຼະ. ໄດ້ຢູ່ສອງໂຕ ບໍ່ຫຼາຍ. ໂອ້ ຄ່ອຍໆ ຄ່ອຍໆ ປາຫຼາຍເຕີບເດ້ບາງຢ່າງນີ້ນະ. ຫຼາຍແຕ່ປານ້ອຍນະ. ບໍ່ນະ ມີໃຫຍ່ສ່ຳກັນເດ້ບາງຢ່າງນີ້. ເອົາ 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 ມີບໍ່ໂຕຖືກບາງຢ່າງນີ້ ຄືເຫັນມັນແລ່ນທາງນີ້. ຫຶ ມີປາໂຕໃຫຍ່ທຸກຄົນເອີຍ. ຖືກຢູ່ບໍ່? ຖືກແລ້ວ ຖືກແລ້ວ. ໃຊ່ ແຕ້ມທີສາມແລ້ວທຸກຄົນເອີຍ. ຫອຍກໍຫຼາຍອີ່ຫຼີທຸກຄົນເອີຍ. ໄປແລ້ວ ນີ້ ມັນຫຼຸດແລ້ວ ຫຼຸດແລ້ວເພິ່ນວ່າ. ວ້າ ຫອຍກໍໄດ້ ພີ້ທຸກຄົນ ເບິ່ງຫອຍ ຫອຍອັນນີ້ແຊບຂະໜາດເດ້ທຸກຄົນເອີຍ. ປານີ້ນະ ຍັງຢູ່ປາໃຫຍ່ຫັ້ນເດ້ ນີ້ສອງໂຕ ສາມໂຕຢູ່. ໂອ້ຍ ເສັດໂຕກັນນະ ນັ້ນໆ ມາລຸ້ນນຳກັນທຸກຄົນ. ພຸ້ນ ພຸ້ນ ໂຕໜຶ່ງພຸ້ນ ຖືກແລ້ວບໍ່ຈັກ ສົ້ນມອງບໍ່ ມັນອັນນ່າ ຫຼຸດຈາກຕາຝັ່ງແລ້ວທຸກຄົນເອີຍ. ຖືກແລ້ວ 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 ພຸ້ນ ຫຼຸດແລ້ວບໍ່? ໃສເຮົາເຫັນຖືກແລ້ວບາງຢ່າງ ໂທດເດີ. ໂອ້ ນີ້ຖືກແລ້ວ ໂຕໃຫຍ່ທຸກຄົນເອີຍ. ໂອ້ ຄັກຂະໜາດທຸກຄົນເອີຍ. ນີ້ ມາແລ້ວ ມາແລ້ວ. ພໍໄດ້ແກ້ໄຂເນາະ. ມາໆ ຍັງອີກໂຕໜຶ່ງ ເຮົາເຫັນໂຕໃຫຍ່ບາງຢ່າງນີ້. ມາລຸ້ນນຳກັນບາດທີສອງທຸກຄົນເອີຍ. ຫາກນ້ຳຄ່ອນຂ້າງຢາກເລິກໜ້ອຍໜຶ່ງ ມາເບິ່ງເນາະ. ຜ່ານມອງເພິ່ນກະເລີ່ມແຍ່ແຖວຮູແຖວໂກນແລ້ວເນາະ. ເອົາ ຊິມີບໍ່ເດ້ ຈັກໂຕສອງໂຕນີ້. ຖືວ່າ ບໍ່ເຫັນ. ໂອ້ ນີ້ ນີ້ຢູ່ ຫາກມັນຖືກຍາກ ນ້ຳມັນເລິກ ນ້ຳມັນເລິກທຸກຄົນເອີຍ. ພີ້ ຢ່ານີ້ ປາມັນແລ່ນເຂົ້າມານີ້. ຊິກາງປະຢູ່ນີ້ບໍ່? ມັນບໍ່ມີປາຕິ. ບາງຢ່າງນີ້ຖືກຢູ່ ຫາກມັນຫຼຸດແຫຼະ ແມ່ນບໍ່? ປາບໍ່? ໃສ? ນີ້ເດ້ ນີ້ນ້ອຍ ຄືບໍ່ເຫັນ? ໂອ້ໂຫ ຖືກເສີຍເນາະ. ໂຕນ້ອຍໆໜຶ່ງທຸກຄົນເອີຍ. ໂອ້ ຫັ້ນໂຕໜຶ່ງ ຫັ້ນເດ້ ເຫັນບໍ່? ຮະ ສອງໂຕ ໂອ້ ມັນຫຼຸດເດ້ຮະ ບີບຫົວມັນໂລດ. ເອົາ ປູເລີຍເນາະທຸກຄົນ ເພາະວ່າມີແຕ່ໂຕນ້ອຍໆ. ບໍ່ໄດ້ໂຕໃຫຍ່ຊະ. ເດີ ອອກແລ້ວ ເອົາຍາກເດ້. ໂອ້ຍນະ ໂອ້ຍ ຈະໄປທາງໃດນີ້? ມາ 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 ຢູ່ນຳກັນ ຢູ່ນຳກັນ ມານຫຼືບໍ່ມານ? ເຂົ້າໆອອກໆແຖວນີ້ແຫຼະ. ມາທຸກຄົນ ເຮົາຊິລົງເອງບັດນີ້. ນີ້ ນີ້ ພານມອງເພິ່ນກາງມອງໄວ້ເລີຍ. ມາລຸ້ນນຳກັນຊິໄດ້ຈັກໂຕ. ແຕ່ໜ້າເສຍດາຍ ມັນເລິກ ທາງມັນຖືກບໍ່? ມັນເລິກອີ່ຫຼີທຸກຄົນເອີຍ. ເບິ່ງ ຈົກ ໂອ້ ດູດໄດ້ບໍ່ເອີຍຮະ? ອັນໂຕະຢູ່ຫັ້ນແຫຼະ ເຈີແລ້ວ ຕົວນັ້ນແຫຼະ ນັ້ນນີ້ ນັກວານຄືກັນບໍ່? ນີ້ວ່າເວລາ ມັນວ່າເວລາມັນຄືກັນ ຢ້ານຢູ່ໃນນີ້ບໍ່ຈັກປາ ນັ້ນຄືບໍ່ ໂອ້ ຍັງປາກັງບໍ່? ແມ່ນ ໂອ້ ປາດຸກ ປາດຸກທຸກຄົນນະ ໂຕບັກໃຫຍ່. ໂອ້ຍ ກໍບໍ່ເຫັນນະ. ໂອ້ ໄດ້ຫຼາຍເຕີບນະ. ບໍ່ເຫັນ ມັນຫາຍາກ ຂອງມັນຫາຍາກ ທຸກຄົນເອີຍ. ນີ້ເຮົາໄດ້ແຕ່ຫອຍ ໄດ້ຫອຍເອີຍ. ຖ້າມັນເສຍເອີຍ ເອີ ເສຍເອີຍ ປຶດ ແລ້ວໂຕລະແນ່ ໄອ້ຕົວກາງນະແລມອງນະ ໄດ້ແຕ່ຫອຍທຸກຄົນ. ນີ້ປາດຸກເລີຍ. ໂອ້ ປາດຸກອີກແລ້ວ ທຸກຄົນເອີຍ ສຸດຍອດ. ຫ້ວຍ ລະວັງ ລະວັງ ປາ ຂະໜາດຍາມກາງເວັນຍັງຖືກປາດຸກເນາະ. ຖ້າເຮົາໃສ່ຮອດ ເບິ່ງ ດຽວພາອັນນັ້ນເດີ ມອງເດີ ເຮົາຊິອັນເບິ່ງປາດຸກ ມາລຸ້ນນຳກັນທຸກຄົນເອີຍ. ນີ້ປາດຸກ ນ້ຳມັນໜ້າຈະຢູ່ແບບເທິງໃບຕອງນະ ຄືຊິຫຼາຍເຕີບຢູ່ປາດຸກ. ໂອ້ ປາດຸກແລ້ວ ປາດຸກ ໂຕບັກໃຫຍ່ ໂຕຕາແບບມອງນະ ງານດຶກມອງນະ ຄືວ່າຄັນມາປາ ມາໄປກໍ ໜ້າໂລເສຍເລີຍ ເສຍມັນກິນມອງ ມີການຕັ້ງ ຢ່າໄປປູກເຂົານະ. ໂອ້ ຢາເສຍແນ່. ໂອ້ໂຫ ຖືກແລ້ວ ຖືກແລ້ວ ມາລຸ້ນນຳກັນ ມາລຸ້ນນຳກັນ ໃຫຍ່ຢູ່ເນາະທຸກຄົນເອີຍ. ໝານຄັກທຸກຄົນເອີຍ ນີ້ ໂອ້ ໄດ້ແລ້ວ ເຫັນບໍ່? ບໍ່ຢາກແຈ້ງ ນີ້ໆໆ ໂອ້ຍ ນີ້ໆໆ ມີປາໂຕໃຫຍ່ນີ້ ປາໂຕ ນີ້ໆ ເອີ ນີ້ນະ ໂອ້ຍ ປາໂຕບັກໃຫຍ່ທຸກຄົນເອີຍ ເຫັນແລ້ວບໍ່? ມັນມັກຊິຖືກບ່ອນຕື້ນໆ ນີ້ໆໆ ນີ້ໆໆ ເຫັນບໍ່? ມັນຂຶ້ນມາ ມັນລະມັນຕິດກອງແລ້ວ ນີ້ໆໆ ທຸກຄົນ ພາມາເບິ່ງໝານແລ້ວ. ອ້າວ ໂທ້ ນີ້ພີ່ນ້ອງ ນີ້ໆໆ ນີ້ ໂອ້ໂຫ ນີ້ ເຫັນບໍ່? ໄດ້ແລ້ວໂຕໜຶ່ງ ຖືກມອງເດີ ສອງໂຕເດີ ສອງໂຕແມ່ນບໍ່? ເອີ ໂອ້ ໄດ້ແລ້ວ ໄດ້ແລ້ວ ສາມແຕ້ມທຸກຄົນ. ຫວ່າງທີ່ນີ້ເຮົາໄດ້ປາດຸກສອງໂຕນະທຸກຄົນ ສ່ວນປາຈາດສາມໂຕ. ໂອ້ ໝານ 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 ສຸດຍອດ ສຸດຍອດ. ເກັບໄປໄດ້ ໄດ້ຈັກສີ່ຫ້າໂຕ. ໂອເຄ ກໍໄດ້ ຊິໄດ້ຖືກຢູ່ປາດຸກຈັກໂຕໜຶ່ງສອງໂຕ. ມັນຖືກຢູ່ບໍ່? ແມ່ນບໍ່? ແມ່ນບໍ່? ນີ້ໆໆ ທຸກຄົນ ນີ້ ປາ ສຸດຍອດເລີຍ. ໂອ້ ໂຕໃຫຍ່ ປັບໝາກສີບເລີຍ ຄວາມສຸກ ກໍຄືການຫາປາເນາະທຸກຄົນ ສຸດຍອດເລີຍນີ້. ປາມອງກໍຂາດໆເດ້ນີ້ນະ. ໃຜຢາກມາລະມາເດີ ຮອບນີ້ໝານຄັກທຸກຄົນເອີຍ. ສຸດຍອດ ສຸດຍອດ ສຸດຍອດ. ນີ້ທ່ານມອງເພິ່ນ ນີ້ ປາຈາດສີ່ໂຕທຸກຄົນເອີຍ. ດຽວມາລຸ້ນນຳກັນວ່າຊິໄດ້ຈັກໂຕ ແບບເຮົາກາງ ກາງແລ້ວກະໄລ່ເອົາ. ໄປທຸກຄົນ ມາເບິ່ງ ໄດ້ຈັກໂຕແລ້ວ. ນີ້ປາດຸກ ປາດຸກສອງໂຕທຸກຄົນເດ້. ນີ້ ປາດຸກສອງໂຕ ແລ້ວກໍປາຈາດໂຕເຮົາໄດ້ວາງໂຕນັ້ນສາມໂຕ ເປັນເຈັດໂຕປາຈາດເນາະ ເຈັດໂຕ ແລ້ວກໍເກົ້າໂຕກັບປາດຸກ ແລ້ວກໍ 10 ໂຕກັບປາກັງ. ມາລຸ້ນນຳກັນ ຊິໄດ້ຈັກໂຕອີກ. ໂອ້ ປາຫຼາຍວັງໂຕນີ້ ແຕ່ເສຍດາຍໂຕໃບຕອງມັນຫຼາຍ. ນີ້ໆໆ ທຸກຄົນ ມາ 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 ນີ້ ເບິ່ງຫອຍນີ້ທຸກຄົນເດີ. ນີ້ ນີ້ ຫຼາຍອີ່ຫຼີທຸກຄົນເອີຍ. ນີ້ ຫອຍ ເຮົາຍັງຊິໃສ່ມອງອີກບ່ອນໜຶ່ງເນາະ ວັງນ້ອຍໆນີ້ ຈັກໜ່ອຍ ເພາະວ່າຕອນນີ້ເຮົາຊິຫາເກັບຫອຍກ່ອນທຸກຄົນເອີຍ. ນີ້ ປາ ສຸດຍອດເລີຍທຸກຄົນເອີຍ. ນີ້ ໂອ້ ເທື່ອໜຶ່ງບາດໜຶ່ງໄດ້ສາມສີ່ອັນນັ້ນ ໜ່ວຍພຸ້ນ. ຄອນເອົາໃນໃບຕອງມັນມັກຢູ່. ງົມຫອຍ ງົມຫອຍ ມາງົມຫອຍນຳກັນໂລດນີ້. ໃຜຢາກມາລະມາໂລດເດີ ນີ້ ຄົນນີ້. ສຸດຍອດ ສຸດຍອດ. ນີ້ ເຮົາງົມຄາວດຽວເດ້ນີ້ ໄດ້ປະມານ 10 ໜ່ວຍ. ມີແຕ່ຫອຍ ຫອຍນີ້ຫອຍແຊບຂະໜາດເດ້ທຸກຄົນເອີຍ. ມາທຸກຄົນ ຫຼັງຈາກທີ່ວ່າເຮົາໃສ່ມອງໄດ້ປາແລ້ວເນາະ ເຮົາກະພາມາເກັບຜັກທຸກຄົນເອີຍ. ຜັກນີ້ຫອມໆ ຈ້ຳແຈ່ວທຸກຄົນ ປົ່ນ. ບໍ່ຮູ້ວ່າພາສາລາວເຂົາເອີ້ນຜັກຫຍັງເນາະທຸກຄົນ. ນີ້ ເຮົາໜຶ້ງກໍໄດ້ ຕົ້ມກໍໄດ້ທຸກຄົນ ຫຼາຍຂະໜາດ. ນີ້ ເຮົາມັກກິນຜັກທຸກຄົນເອີຍ. ລາວກິນຜັກຄືຄວາຍເດ້. ເອີ ກິນຫຍ້າ. ນີ້ ໄດ້ແລ້ວນະທຸກຄົນ. ສ່ວນປາແມ່ນເຮົາຊິເຮັດເມນູ ເຮັດກ້ອຍເອົາບໍ່? ເຮັດລາບ ເຮັດລາບ. ໂອ້ ໝູວ່າເຮັດລາບທຸກຄົນ. ນີ້ເດ້ ນີ້ ໝູກຳລັງເຊາະເກັດຢູ່ທຸກຄົນ. ນີ້ ປາຫຼາຍໂຕເຕີບເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເຈັດໂຕປາເນາະທຸກຄົນ. ໄປເບິ່ງໝູ່ອັນນັ້ນຢູ່ໃນແຄມຂອງເຮົາ. ນີ້ທຸກຄົນເອີຍ ຫຼັງຈາກທີ່ວ່າເຮົາໄປຫາປາມາກັບເກັບຫອຍເນາະ ນ້ອງເພິ່ນຕັດກົ້ນຫອຍ. ນີ້ ມາເບິ່ງ ສ່ວນອັນນີ້ລາບປາບໍ່ນີ້? ແມ່ນແລ້ວ. ປາ ທຸກຄົນເອີຍ ມາຊີມລາບປານຳກັນຈັກໜ່ອຍທຸກຄົນເອີຍ. ມາສຳຜັດກັບບັນຍາກາດຢູ່ປ່າຢູ່ເຂົາເນາະທຸກຄົນເນາະ. ບໍລິເວນອ້ອມຂ້າງກໍມີແຕ່ປ່າກ້ວຍ. ໂອ້ ເຈັບຕອນກະແດດ. ໂອ້ ຢູ່ແບບທຳມະຊາດທຸກຄົນເອີຍ. ມາເບິ່ງ ນາຍພານເພິ່ນ ໂອ້ນ ຜູ້ນຳໜ້າພາທາງຢູ່ໃນພຸ້ນ ນາຍພານໃຫຍ່ເດ້ຫັ້ນ. ນຳກັນ. ບັນຍາກາດຢູ່ປ່າຢູ່ເຂົາກໍປະມານນີ້ເນາະທຸກຄົນເນາະ. ນາຍພານເພິ່ນກຳລັງກຽມອີ່ຫຍັງອັນນີ້? ກຽມລູກປືນແລ້ວນີ້. ໂອ້ ຊິໄປຫາຍິງຕອນແລງນີ້ເນາະ. ເອີ ຫາຍິງຕອນແລງ. ເອົາ ຂໍໃຫ້ໝານເດີ. ໄດ້ຈັກອັນນັ້ນ ເຫັນໂຕໜຶ່ງກໍໂອເຄ ພໍໄດ້ກິນໜັງກອບມັນ. ອັນແນ່ ລົບໆແນ່. ໄດ້ຢູ່ດອກ ຜູ້ເທື່ອໄປ. ບ່າວນວດເພິ່ນເຮັດຫຍັງ? ຜິງໄຟ ໜາວ. ເພິ່ນວ່າເພິ່ນໜາວທຸກຄົນເອີຍ. ວັດຖຸດິບຂອງເຮົາກໍຄືມີລາບປາ ແລ້ວກະອ່ອມຫອຍຈັກໜ່ອຍ ແລ້ວກະເຮົາຊິລວກຜັກມາຈ້ຳແຈ່ວ. ນີ້ທຸກຄົນເອີຍ. ຕອນນີ້ກະມືດໆເນາະທຸກຄົນ ພາມາເບິ່ງບ່າວນວດເພິ່ນກຳລັງປຸງລາບປາ. ກະວ່າແຊບຢູ່ບໍ່? ໂອ້ ສີມືມັນຫຼໍ່ຢູ່ແລ້ວ. ມາເບິ່ງບໍ່ເຫັນໜ້າເພິ່ນ. ເຫັນໄຟສາຍ. ພິເສດກະທີມງານເຮົາມາຊຸດນີ້ກະມີໂຊລາເຊວມານຳເນາະທຸກຄົນ. ແຕ່ວ່າເຮົາສາກບໍ່ທັນມານຳທາງ. ໂອເຄບໍ່? ມີຫອມບົວ ອັນນັ້ນຫົວແດງ ແລ້ວກະ ຂອງຕົວປ່ຽວ ຫົວບອຍເລີຍ. ໂອ້ ເພິ່ນໃສ່ຜົງຊູລົດ ໃສ່ຫຼາຍແຊບຫຼາຍ. ບັນຍາກາດມືດໆທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວກະ ທາງນາຍພານເພິ່ນກະຊິໄປຫາເລາະເຍືອງພຸ້ນແຫຼະ. ຂຶ້ນເທິງພູພຸ້ນແມ່ນບໍ່ ນາຍພານ? ແມ່ນໆໆ ນັ້ນແຫຼະ. ແຕ່ວ່າຕອນນີ້ຍັງບໍ່ທັນໄດ້ກິນເຂົ້າແລງເນາະທຸກຄົນ. ມາ ຕອນນີ້ ມາເດີ ກິນເຂົ້າເດີ ກິນເຂົ້າເນາະທຸກຄົນ. ມາ ເຊີນທຸກຄົນມາຮ່ວມເຂົ້າ ອັນນັ້ນ ກິນເຂົ້ານຳກັນທຸກຄົນເດີ. ນີ້ ມາເບິ່ງທີມງານກໍໄດ້ ນີ້ແຫຼະ. ອັນນີ້ເມນູອີ່ຫຍັງນີ້? ໂອ້ ຫອຍບາງຢ່າງນີ້ເນາະ ກັບປາດຸກ. ສ່ວນອັນນີ້ລາບປາຈາບທຸກຄົນ. ໂອ້ ຈຸດ ມາ ເອົາ ກິນປາກ່ອນມື້ນີ້ເນາະ ນາຍພານເນາະ. ກິນປາກ່ອນ. ເວລາຕອນແລງກິນ ອົບເຫັນບໍ່? ໜັງກອບ ອົບເໝັນ. ຈະໄດ້ ບ່າວນວດ. ໂອ້ຍ ແຊບຫຼາຍ. ນີ້ພານມອງເພິ່ນ ຜູ້ໄປໄລ່ອັນປາຂອງຢານີ້. ເອົາ ມາ ມາ ກິນເຂົ້ານຳກັນທຸກຄົນເດີ. ແຊບບໍ່ຫຼາຍ. ເພິ່ນວ່າໃສ່ເກືອຫຼາຍໂພດ. ມະເຂືອກໍເກັບຢູ່ນີ້ລະ. ໂອ້ ຕົ້ນມະເຂືອ ງ່າຍໆ. ນີ້ ຊີມລາບປາກ່ອນ. ຂອງດິບໆ. ໂອ້ ເກືອຫຼາຍໂພດ. ນີ້ໃສ່ກັບຜັກນາງເລີດທຸກຄົນ. ຜັກຫຍັງ? ຜັກນາງຫຍັງ? ຜັກນາງເລີດ. ເອົາ ເອີ້ນແບບສຸພາບ. ຜັກນາງເລີດພີ່ນ້ອງ. ເບິ່ງແຕ່ລະຄົນກຳລັງຫິວພໍດີ. ນາຍພານໃຫຍ່ເພິ່ນ ນາຍພານມອງ. ປາເນາະ ເສຍດາຍແຕ່ວ່າ ເກືອຫຼາຍໂພດທຸກຄົນເອີຍ ຫາງ ຕັກນີ້ເບິ່ງ ໃນໝໍ້ ອ່ອມຫອຍ. ອັນນີ້ບໍ່ແມ່ນອ່ອມດອກ ແກງທຸກຄົນນະ. ບໍ່ແມ່ນແກງດອກ. ແຮະ ບໍ່ໃສ່ຜັກອີເລີດມື້ນີ້ ບໍ່ມີ ໝົດແລ້ວ. ກຳມາເອົານີ້ຍັງເຈີກົນ ໂອເຄ ໂອເຄ ແຊບ ແຊບ ແຊບ. ມາເບິ່ງບ່າວໜວດເພິ່ນ ຈັ່ງໃດ? ໂອ້ ຄັກ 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 ບ່າວໜວດວ່າ ຄົນນີ້ ກິນ ຕ້ອງກິນຜັກນຳ. ປາດໂທ້ ຜັກນີ້ຄືວ່າຍໍບໍ່ວິດຈັກເທື່ອ. ຕີໄມ້ເຢະກອງ ນີ້ ໂອ້ຍ ມາ ພາມາເບິ່ງບ່າວໜວດກິນຫອຍ ເພິ່ນສາທິດວິທີຈູບຫອຍທຸກຄົນ. ມາ ພີ່ນ້ອງມາ ມາ. ໃຫຍ່ບໍ່? ໃຫຍ່ເຕີບແລ້ວ. ອັນນີ້ຄືວິທີຈູບຫອຍຂອງບ່າວໜວດເນາະ. ແຊບຢູ່ບໍ່? ໂອ້ ບໍ່ທຳມະດາເດ້ ຊິເບິດແລ້ວ 10 ໜ່ວຍ ຄາວດຽວ. ແນ່ ນ້ອງເພິ່ນຈົນລຸກເລີຍ ບໍ່ຫານກິນນຳເພິ່ນວ່າ. ຢ້ານບ່າວໜວດ. ມາ ເຮັດ ສາມສີ່ເຮັດ ທ່ານມອງ ກິນໄດ້ເບິດອັນນີ້ ຍັງບໍ່ເບິດຈັກເທື່ອນີ້. ແກງຫອຍກັບ ແກງຫອຍຂາດກົວທຸກຄົນເອີຍ. ແກງຫອຍຂາດກົວ ແກງ ລາບປາບໍ່ຂາດດອກ. ລາບປາເດີພີ່ນ້ອງເດີ. ນີ້ ມາເບິ່ງ ປາໂທ້ ສຸດຍອດບໍ່? ເສຍດາຍແຕ່ເຄັມເກືອ ເກືອຫຼາຍໂພດ. ໄປຫາເກັບເກືອພີ່ນ້ອງເອີຍ. ມາລຸ້ນນຳກັນຈັກໜ່ອຍອີກ ຖ້າພານໜວດກັບນາຍພານໃຫຍ່ເພິ່ນຊິໄປຫາເຍືອງເນາະ. ຄືເຮົານັ່ງຖ້າຢູ່ແຄມນີ້ ຄືເຮົາ